ດການນີ້ຈາກແຂກຮັບເຊີນກາຍເປັນຜູ້ປະສົບໄພ ຕ້ອງພາກັນຫອບໂຕະຫອບເຕັນແລ່ນເຂົ້າເທິງບ້ານເທິງເຮືອນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈເບົາລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບເລື່ອງອັກຄີໄພ ທ່ານຜູ້ຊົມ. ຄັນຊິວ່າອັກຄີໄພ ມັນຕ້ອງເປັນໄຟໄໝ້ ອຸທົກກະໄພ ທ່ານຜູ້ຊົມເນາະ, ຄືຟ້າລົມຝົນຕົກໜັກຊ່ວງນີ້ ຫຼາຍເຂດຫຼາຍແຂວງທົ່ວປະເທດລາວຂອງພວກເຮົາກຳລັງເຈີສຶກໜັກ. ສຶກໜັກໂຕນີ້ແມ່ນສຶກພາຍຸລະດູຮ້ອນ ທ່ານຜູ້ຊົມເອີຍ. ເຫັນແຕ່ຕ່າງປະເທດແຜ່ນດິນບອກ ແຜ່ນດິນໄຫວ ໄຟໝອກ ໄຟໄໝ້ ແກັດລະບອກ ແກັດລະເບີດ ຢູ່ທາງມາເລຊອກ ມາເລເຊຍ ໂອ້ຍ ກະຫຼາຍຫຼາຍ. ແລະ ບ້ານເຮົານີ້ເຖິງແມ່ນວ່າແຜ່ນດິນໄຫວຄັ້ງນີ້ບໍ່ສາມາດສ້າງຄວາມເສຍຫາຍໃຫ້ ແຕ່ວ່າບ້ານເມືອງຂອງພວກເຮົາມັນກໍມີຄວາມເສຍຫາຍມາຈາກສິ່ງອື່ນ ເປັນຕົ້ນແມ່ນເຫດການໄຟໄໝ້. ມື້ກ່ອນນີ້ໄຟໄໝ້ໝົດທັງໝູ່ບ້ານ 30-40 ຫຼັງຄາເຮືອນ ໝຸ່ນອຸ້ຍປຸ້ຍ. ນອກຈາກຢູ່ທາງສາລະວັນແລ້ວ ຢູ່ທາງອີກແຂວງໜຶ່ງ ທ່ານຜູ້ຊົມຈຳບໍ່ໄດ້ ກໍເກີດບັນຫາໄຟໄໝ້ເຊັ່ນດຽວກັນເນາະ ແລະ ນອກຈາກນັ້ນ ເສັ້ນທາງຖະໜົນເປ່ເພຖືກຕັດຂາດຫຼາຍໝ່ອງຫຼາຍທີ່ ເພາະວ່າເຈີພາຍຸລະດູຮ້ອນ ລູກເຫັບຕົກລະເນລະນາດ ແລະ ໜັກໜ່ວງທີ່ສຸດຢູ່ທີ່ບ້ານທ່າລີ ທ່ານຜູ້ຊົມເອີຍ. ງານນີ້ນີ້ເຈົ້າບ່າວເຈົ້າສາວເນາະ ກຽມພ້ອມທີ່ຈະຈັດງານດອງ ຈະຈັດງານແຕ່ງ ເອົາໂຕະເອົາເຕັນລົງເນາະ ເອົາອາຫານການກິນລົງເປັນທີ່ຮຽບຮ້ອຍແລ້ວ ແຂກຄົນກຳລັງຈະເຂົ້າມາ ພາກັນຖ່າຍຮູບຖ່າຍຮອຍ ກຳລັງຈະມາສົ່ງບັດຊອກສົ່ງບັດເຊີນ ແຕ່ວ່າມັນເກີດເຫດການນີ້ຂຶ້ນມາສາກ່ອນ. ມັນຈຶ່ງເຮັດໃຫ້ຄົນຜູ້ທີ່ເປັນແຂກຮັບເຊີນ ຄິດວ່າຈະມາກິນແຊບໆ ຄິດວ່າຈະມາຟ້ອນງາມໆ ໃສ່ງານແຕ່ງຂອງໄທໝູ່ບ້ານຂອງຕົນເອງ ແຕ່ກັບກາຍມາເປັນຜູ້ປະສົບໄພ ພາຍຸເຂົ້າມາ ລັກສະນະຄືຟ້າພິໂຣດ ແຜ່ນດິນສັ່ນສະເທືອນ ເຮືອນຊານບ້ານຊ່ອງ ໂຕະເຕັນປິວຂຶ້ນໄປ ປານວ່າເທວະດາໂກດແຄ້ນອີ່ຫຍັງບາງຢ່າງ ເຮືອນຊານບ້ານຊ່ອງ ຫົວ ຫຍັງເກາະ ເຮືອນຊານບ້ານຊ່ອງເປີດໝົດ ຫຼັງຄົງຫຼັງຄາປິວວ່ອນ. ກຸ່ມທີ່ເປັນແຂກຮັບເຊີນມາໃນງານມື້ນີ້ ກໍພາກັນອີ່ດູສົງສານທັງເຈົ້າບ່າວເຈົ້າສາວ ແລ້ວກໍພາກັນແລ່ນຈັບໂຕະຈັບເຕັນດຶງເອົາໄວ້ ແຕ່ວ່າກໍສຸດກຳລັງທີ່ຈະດຶງຄັ້ງເອົາໄວ້ ຈຳເປັນຕ້ອງໄດ້ປ່ອຍໃຫ້ໂຕະໃຫ້ເຕັນປິວວ່ອນ. ງານນີ້ເສຍຫາຍຫຼາຍພາກສ່ວນ ບໍ່ວ່າຈະເປັນເຈົ້າຂອງໂຕະເຈົ້າຂອງເຕັນກໍເສຍຫາຍ ເຈົ້າບ່າວເຈົ້າສາວກໍເສຍຫາຍ ຄົນກຳລັງມາສົ່ງບັດເຊີນ ມາເກີດແນວນີ້ ບໍ່ມີໃຫ້ໝ່ອງໃຫ້ຄົນມານັ່ງກິນມາສົ່ງບັດເຊີນ ຄົນກໍບໍ່ມາ ແລ້ວສິ່ງທີ່ລົງທຶນໄປບໍ່ແມ່ນນ້ອຍໆ 40-50 ລ້ານກີບ ເກືອບເປັນແສນໆກວ່າບາດ ຈະເອົາເງິນໃສມາໃຊ້ໜີ້ໃຊ້ສິນ ທ່ານຜູ້ຊົມ. ອັນນີ້ຄືຢູ່ທາງຝັ່ງພວກເຮົາ ທາງບ້ານພວກເຮົາເຈີສົດໆຮ້ອນໆ ຄືມື້ວານນີ້ ແລ້ວຍັງຢູ່ທາງປະເທດໄທກໍເຈີເຊັ່ນດຽວກັນ ຕົ້ນໄມ້ຫັກທັບເສົາໄຟຟ້າ ເສົາໄຟຟ້າຫັກທັບເຮືອນຊານບ້ານຊ່ອງ. ໂອ້ຍ ເອົາ ໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນຊ່ວງຕໍ່ໄປ. ເຫດການຈິງ ງານແຕ່ງລົ້ມພັງທະລາຍເພາະພາຍຸເຂົ້າມາໂດຍບໍ່ທັນຕັ້ງໂຕ ຈາກແຂກຮັບເຊີນກາຍເປັນຜູ້ປະສົບໄພທັນທີ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ອັນນີ້ມຶງຈັກອີກແລ້ວ ຮອບສອງ ຮອບສອງ ຮະ ປົດໄຟ ໂອ້ ບໍ່ສ້າງ ບໍ່ສ້າງປົດເນາະ ໂອ້ ຕາຍ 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 ລານລະຈອຍ ຄຣາເຕັນປາໝູຈອຍ ຮອບສອງຢູ່ບ້ານທ່າລີ ຕາຍແລ້ວ. ໂອ້ຍ ຕາຍ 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 ຮອບສອງ ພາຍຸເຂົ້າບ້ານທ່າລີເໜືອຄືເກົ່າ. ເປັນຈັ່ງໃດທ່ານຜູ້ຊົມ? ພວກເຈົ້າເຫັນແລ້ວເປັນຈັ່ງໃດ? ປັດຈຸບັນນີ້ ໝ່ອງທີ່ເຈເບົາລາວຢູ່ນີ້ ມັນກໍກຳລັງຟ້າບົດ ຟ້າອຶ້ມຄຶ້ມມານີ້ ກຳລັງຟ້າລົງມາ ແຕ່ວ່າບໍ່ເຫັນຝົນມາ. ມື້ຄືນນີ້ປະມານຕອນ 1 ໂມງນີ້ນະ ກໍຄືວ່າເຫັນຟ້າ ໄດ້ຍິນສຽງຝົນຕົກມາບັກແຮງເດ້ ສວດໆມາ ກໍເປີດປ່ອງຢ້ຽມ ຢ້ຽມໄປເບິ່ງ ໂອ້ ຝົນຕົກອີ່ຫຼີວ່າຊັ້ນເດ. ວ່າຈະອອກໄປກ້ານກົບກ້ານຂຽດ ເຮັດໃດ ມັນແລ່ນຜ່ານຫຼັງຄາບ້ານໄປສວດບາດໜຶ່ງ ແລ້ວກໍງຽບໄປເນາະ. ແຕ່ວ່ານະ ຢ່າສູ່ຖາມຫາເດີ ໃນຊ່ວງ 2-3 ມື້ ຢ່າສູ່ຖາມຫາ ເພາະມັນບໍ່ແມ່ນຝົນຕົກທຳມະດາ ມັນເປັນພາຍຸລະດູຮ້ອນ. ບ້ານເມືອງໃດກໍບໍ່ຄ່ອຍຢາກເຈີພາຍຸລະດູຮ້ອນແບບນີ້ ຄືມັນມາຢ່າງຮຸນແຮງ ມັນພັດຜ່ານບ້ານຜູ້ໃດ ຄືບ້ານຜູ້ນັ້ນຄືມຸດສະຫຼັບ. ເຫັນເຮືອນຊານບ້ານຊ່ອງບໍ່? ໂທ້ ຫຼັງຄາຜຸ ຫຼັງຄາພັງ ລະເນລະນາດ ທ່ານຜູ້ຊົມເອີຍ. ບໍ່ຮູ້ວ່າຈະໄປຊ່ວຍເຫຼືອກັນໄດ້ຈັ່ງໃດ ໃຜກໍເຈີບັນຫາ ໃຜກໍເຈີໄພພິບັດໃສ່ ບ້ານນີ້ບໍ່ເຈີໄຟໄໝ້ ກໍເຈີຟ້າລົມຝົນຕົກແຮງ ຫຼັງຄາປືດ ຫຼັງຄາມ້າງ ເຮືອນຊານບ້ານຊ່ອງຖະຫຼົ່ມ ໃຜກໍຊ່ວຍເຫຼືອໃຜບໍ່ໄດ້ ຕ້ອງໄດ້ຊ່ວຍເຫຼືອຕົນເອງ ຕ້ອງໄດ້ເບິ່ງຕົນເອງເດີທ່ານຜູ້ຊົມເດີ. ຕ້ອງສະແດງຄວາມເສຍໃຈນຳເຈົ້າພາບງານດອງ ໃນຊຸດນີ້ອຸດສາຈັດງານແຕ່ງກິນດອງຄັ້ງໜຶ່ງໃນຊີວິດ ກໍຈະຄິດວ່າມັນຈະໄດ້ເງິນໄດ້ຄຳມາຈຸນເຈືອ ທີ່ເຮົາເຮັດໄປກໍເພື່ອໜ້າເພື່ອຕາທັງສອງກ້ຳສອງຝ່າຍ ແຕ່ທີ່ໃດໄດ້ກາຍເປັນຜູ້ຕິດໜີ້ຊ້ຳບັດນີ້. ເອົ້າ ຄັນກໍລະນີວ່າຜູ້ຢູ່ມໍ່ແທ້ ເຂົາກໍຊິເຫັນອົກເຫັນໃຈ ນຳເອົາບັດເຊີນສ່ວນທີ່ເຫຼືອນັ້ນມາສົ່ງຢູ່ເຮືອນຢູ່ຊານ. ແຕ່ວ່າຜູ້ຢູ່ໄກຫັ້ນຕິລະ ເຂົາບໍ່ມາໄດ໋ບັດນີ້ ມາກໍບໍ່ໄດ້ກິນເຂົ້າກິນນ້ຳ ເງິນໃສ່ຊອງກໍບໍ່ແມ່ນຖືກໆ 2-3 ແສນກີບ. ທ່ານຜູ້ຊົມເອີຍເນາະ ບໍ່ຮູ້ຈັກຊິອີ່ຕົນຜູ້ໃດ ອີ່ຕົນເຈົ້າຂອງງານດອງ ກໍຍັງເຈົ້າຂອງໂຕະເຈົ້າຂອງເຕັນ ອັນຄ່າໂຕະຄ່າເຕັນກໍບໍ່ແມ່ນນ້ອຍໆ ມັນເປັນ 4-5 ລ້ານລະບໍ່ຫັ້ນນະ. ໂອ້ ເປັນຕາຢ້ານທ່ານຜູ້ຊົມເອີຍ ຢ່າສູ່ໄປເຈີ ຢ່າສູ່ໄປເຈີເດີ. ຖ້າເຈີບັນຫານີ້ ລົມແຮງຂະໜາດນີ້ ຢ່າສູ່ພາກັນໄປດຶງໂຕະດຶງເຕັນໄວ້ ຈັກໜ່ອຍເຈົ້າຊິປິວຂຶ້ນໄປເທິງອາກາດຄືຕ່າງປະເທດ ຕົກມາດັບທັນທີເດ້ທ່ານຜູ້ຊົມເອີຍ. ເອົ້າ ຄລິບນີ້ກໍເອົາເລື່ອງລາວອຸທາຫອນເຕືອນໃຈ ຊ່ວງນີ້ມັນມີພາຍຸລະດູຮ້ອນ ຈົ່ງລະມັດລະວັງກັນ ຈະຈັດການຈັດງານ ຕ້ອງໄດ້ເບິ່ງກົມອຸຕຸໃຫ້ມັນດີໆ ຕ້ອງໄດ້ຟັງຂ່າວຈາກກົມອຸຕຸນິຍົມ ວ່າຊ່ວງນີ້ມີພາຍຸລົມແຮງ ມີຝົນຈະຕົກຫຼືບໍ່ເນາະທ່ານຜູ້ຊົມເນາະ. ຖ້າວ່າບໍ່ລະວັງ ມັນເກີດຂຶ້ນມາເສຍຫາຍຢ່າງໜັກໜ່ວງ ບໍ່ມີໃຜຊ່ວຍເຫຼືອເຈົ້າໄດ້ເດີ. ຄລິບນີ້ຂໍຝາກຝັງໄວ້ສ່ຳນີ້ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງມາໃຕ້ຄອມເມັນໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນເນາະ ກະລຸນາຢ່າກົດຂ້າມໂຄສະນາ. ຖ້າເຫັນໂຄສະນາເບິ່ງຈັກ 20 ວິຫາ 30 ວິ ຂ້ອຍກໍດີໃຈເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.